ກິນກັບຫຍັງນັ້ນນະ? ແກງໜໍ່ໄມ້ແຕ່ແລງວານນີ້. ແກງໜໍ່ໄມ້ພີ່ນ້ອງ ອາຍຸ ຫາຍໄປແລ້ວ. ໂອ້ຍວ່າ FC ເພິ່ນຄອມເມັນວ່າ ມາຖ່າຍປ້າບົນໃຫ້ເບິ່ງແດ່ ຄິດຮອດປ້າບົນວ່າ. ໂອ້ ຊັ້ນບໍ່? ແມ່ນ ຄິດຮອດປ້າບົນ. ປ້າບົນກໍຍັງຄິດຮອດ FC ຢູ່ເດີ. ໄປຖ່າຍສາວສາໃຫ້ເບິ່ງມື້ນະ ມື້ນະໄປຖ່າຍເຮືອນປ້ານາງໃຫ້ເບິ່ງ ລຸ້ນເກົ່ານະພີ່ນ້ອງ. ລຸ້ນເກົ່ານີ້ ມີແຕ່ລຸ້ນປ້າຜູ້ບຸກເບີກ ຜູ້ພາເຮັດ ພາຫາແຖວນີ້ກໍມີແຕ່ເຂົາປ້າບົນປ້ານາງໝູ່ນີ້ແຫຼະ. ແມ່ນ ຈັກສອບກໍຢູ່ໃນນີ້ນະ? ພໍດີ 20 ເລີຍ ຮອດວານນີ້ແຫຼະ. ຄືນນີ້ນະ? ແມ່ນ. ພາກັນຂົນໄວ້ເຖິງກາງຄືນບໍ່ນີ້ນະ? ຂົນມາໄວ້ນີ້ເລີຍ. ຈັ່ງໃດເພິ່ນຊິວ່າຄືບໍ່ພາກັນແປງຫັ້ນນະ ອັນທີ່ຈິງກໍເອົາໄວ້ພໍໄດ້ເບິ່ງພາບເກົ່າໆ ພີ່ນ້ອງເອີຍ ບັນຍາກາດເກົ່າໆ. ນີ້ກໍຄັກ ໃຜຊື້ນີ້ບຸນ ໂຊກດີ ເພາະວ່າເພິ່ນຊື້ໄປຂາຍຕໍ່ເລີຍ. 45 ເພິ່ນວ່າຂາຍ ແຕ່ວ່າມັນບໍ່ໄດ້ຂາຍຍົກເນາະ ລາງເທື່ອເພິ່ນກໍມາເອົາເທື່ອຫ້າສອບ ສອງເປົານັ້ນແຫຼະ. ຫ້າສອບ ເປົາສອງເປົາ ອັນນີ້ເຮົາຂາຍຍົກເລີຍ ກະດີກວ່າບໍ່ເຮັດ ພີ່ນ້ອງ ກໍພໍໄດ້ໃຊ້ ເພິ່ນມາເອົາຮອດພີ້ ພີ່ນ້ອງ ກໍເລີຍຫຼຸດໃຫ້ເພິ່ນ ແລ້ວກະເຮົາອາໄສວ່າບໍ່ໄດ້ກັກຖ່ານໄວ້ ແລ້ວກະໄດ້ຂາຍໄວ ເບິດໄວ ເຮົາກໍໄປເຮັດແນວອື່ນ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ຕອນເຊົ້າມື້ນີ້ພີ່ນ້ອງ ມາທາງຄຸ້ມເຕົາຖ່ານພີ່ນ້ອງ ມາແລ້ວມາແວ່ນີ້ອີກພີ່ນ້ອງເອີຍ ກໍມີ FC ເພິ່ນກໍຄອມເມັນບອກວ່າມາຖ່າຍປ້າບົນໃຫ້ເບິ່ງແດ່ ວ່າຄິດຮອດປ້າບົນ ເພິ່ນວ່າ ກໍເລີຍແວ່ມາມື້ນີ້ ເຫັນລາວຂັດຖ່ານຢູ່ ແຕ່ລາວເຊົາກິນເຂົ້າແລ້ວພີ່ນ້ອງ ເຊົາເມື່ອຍ. ໄປຍ່າງນາ ເພິ່ນເຊົາກິນເຂົ້າ ເພິ່ນເກັບຖ່ານກັບປ້ານາງຢູ່ ເຫັນກາຍມາກີ້ນີ້. ກິນກັບຫຍັງນັ້ນນະ? ແກງໜໍ່ໄມ້ແຕ່ແລງວານນີ້. ແກງໜໍ່ໄມ້ພີ່ນ້ອງ. ໂອ້ຍ ສາວສາກັບອັນລູກເພິ່ນກໍມາແຕ່ຫາໜໍ່ໄມ້ ອັນຊື້ນ້ຳ ມາແລ້ວໄດ໋ ມາແຕ່ເຮືອນແລ້ວ ຄົວຫຍ້າແລ້ວແລ້ວເດ້ເນາະ. ແລ້ວ ແລ້ວ ແລ້ວກໍບໍ່ ຜູ້ໃດແລ້ວແລ້ວກໍໄປຄົວໃຫ້ປ້າບົນແດ່ເດີ. ໂອ້ຍ ປ້າບົນນັ້ນລາວເມືອນະ ຄືນດຽວລາວເຮັດນະ. ຫາກໍໄດ້ ຮະ ຫາກໍໄດ້ເຄິ່ງໜຶ່ງເມືອວານນີ້. ເອົາ ວານນີ້ເຈົ້າກໍເມືອບໍ່? ກໍເມືອເດືອນ 5 ວານ. ເພິ່ນພາກັນໄປຊື້ນ້ຳພີ່ນ້ອງ ໄດ້ເຄິ່ງໜຶ່ງ. ມື້ນີ້ຫາບັກຈ່ອຍບໍ່ໄດ້ມາ. ບໍ່ໄດ້ມາບໍ່? ບໍ່ໄດ້ເມືອ. ອັນເທວກໍໄຫ້ນຳຫຼັງເຮົາຢູ່ເຊົ້ານີ້ ກໍຈົບດີແລ້ວ ວ່າຊິໄປກໍຈິງຈັງຫັ້ນແຫຼະ ມື້ທີສອງມື້ນີ້. ກໍໄຫ້ນຳຢູ່ ເຮົາກໍອອກມາເລີຍ ກໍຢ່າ ອົດເອົາ. ແມ່ຄູເຂົາ. ອ້າຍກັນຍາເພິ່ນຍູ້ນ້ຳເມືອ ເພິ່ນມາແຕ່ຊື້ນ້ຳພີ່ນ້ອງ. ເພິ່ນຢູ່ເອົາ ໃຄແຕ່ມີລໍ້ຍູ້ມາ ມັນໄດ້ຫຼາຍຕຸກ ຂອງປ້າບົນແດ່ ຂອງຊຸມເພິ່ນແດ່ ອາຍຸ. ເອົາ ອັນນີ້ໄປຊື້ ແລ້ວກໍໃຫ້ເພິ່ນຊື້ມາໃຫ້ເລີຍ. ໄປນຳແມ່ ຄຶ່ງລໍ້ໃຫ້ອ້າຍຫະ ມັນໄປໜ້າໂພດບໍ່ຈັກ ຢ້ານມັນໜັກທາງໜ້າໂພດ ບໍ່ຢາກກະເດີງ ຝຶກເອົາແຫຼະພີ່ນ້ອງເອີຍ. ຝຶກເອົາ ໃຄແຕ່ເພິ່ນນະເປັນຄົນຮຶກກັນຍານະ. ຄົນຮຶກຄົນໃຫຍ່ ເຮັດແມ່ມັນໃສ່ ເຮັດວຽກກັບ ໃຫ້ໄປຊື້ນຳບໍ່ຫານ. ບໍ່ໄດ້ກິນຫຍັງດອກ ຄັນໃສ່ໄປຊື້ນະ ຄັນໄປແຕ່ເຂົານຳ. ເຂົາບໍ່ໄປ ເຂົາບໍ່ຫານ ເຂົາບໍ່ເຄີຍໄປເນາະ. ແຕ່ວ່າຜູ້ໃຫຍ່ພາໄປແລ້ວຈຶ່ງໄປ ຜູ້ໃຫຍ່ພາໄປແລ້ວໄດ້. ອັນ ຮະ ໃຫ້ໄປຊື້ແຕ່ເຂົາຫັ້ນແລ້ວ. ຫາກະຂວັດບໍ່ມື້ນີ້ເຈົ້ານະ? ຂວັດໄດ້ຈັກສອບບຸ ໄດ້ສີ່ສອບບໍ່? ໄດ້ສີ່ສອບ ຍັງຫາຍບໍ່ໄດ້ແລ້ວ. ໂອ້ຍວ່າ FC ເພິ່ນຄອມເມັນວ່າ ມາຖ່າຍປ້າບົນໃຫ້ເບິ່ງແດ່ ຄິດຮອດປ້າບົນວ່າ. ໂອ້ ຊັ້ນບໍ່? ແມ່ນ ຄິດຮອດປ້າບົນ ປ້າບົນກໍຍັງຄິດຮອດ FC ຢູ່ເດີ. ໄປຖ່າຍສາວສາໃຫ້ເບິ່ງມື້ນະ ມື້ນະໄປຖ່າຍເຮືອນປ້ານາງໃຫ້ເບິ່ງ ລຸ້ນເກົ່ານະພີ່ນ້ອງ. ລຸ້ນເກົ່ານີ້ ມີແຕ່ລຸ້ນປ້າຜູ້ບຸກເບີກ ຜູ້ພາເຮັດ ພາຫາແຖວນີ້ກໍມີແຕ່ເຂົາປ້າບົນປ້ານາງໝູ່ນີ້ແຫຼະ. ແມ່ນ. ໃຜຖ່ານບໍ່ໄໝ້ກໍເພິ່ນແລ້ວໄປເຈາະໃຫ້. ແມ່ນ ຖ່ານແມ່ຕູ້ຄຳມັນກໍບໍ່ໄໝ້ ເຂົາກໍບໍ່ເຮັດໃຫ້. ບໍ່ມີຮອດຊົນບາດນີ້ຫັ້ນເພິ່ນ ເນາະ ມັນໄໝ້ຄັກ ໄໝ້ ກໍໄປເຈາະຫວ່ອງເຮົາແລ້ວກໍໄດ້. ປ້ານາງກໍເມືອຄົວຫຍ້າ ຄົວກໍໜໍ່ໄມ້ລາວ ພໍໄດ້ຂາຍຢູ່ໄດ໋ ໜໍ່ໄມ້ເພິ່ນນະບໍ່ທັນກັນຊ້ຳ. ບໍ່ທັນ ບໍ່ທັນ ຂ້ອຍຫັ້ນພໍໄດ້ແຕ່ກິນໄດ໋. ສັ່ງມື້ວານນີ້ເຮົາບໍ່ໄດ້ຊ້ຳ ລູກໄປຫາເອົາມາແກງ. ຂອງປ້າບົນກໍເທົ່າໃດ ສາມກໍບໍ່ ຂອງປ້າບົນນະ? ສາມກໍ ໄປ ພໍໄດ້ກິນ. ພໍໄດ້ກິນ ພໍໄດ້ແກ້ໄຂຄອບຄົວຢູ່. ໂດຍ ຂອງປ້ານາງກໍພໍໄດ້ຂາຍ. ມື້ນັ້ນຂາຍຫົວຂ່າໄດ້ເທົ່າໃດກໍເຈົ້າມື້ນະ? ມື້ນະຮະ ຂາຍຫົວຂ່າໄດ້ 50 ໄດ້ 50 ເພິ່ນກໍຂຸດຫົວຂ່າໄປຂາຍ. ຊຸມຢູ່ຕະຫຼາດເຂົາຊື້ນຳເນາະ. ແມ່ນ ໄປຂາຍບ້ານທາດຫັ້ນນະ ບ່ອນເຂົາເຈົ້າເຮັດເຂົ້າປຸ້ນ. ເອີ ບ່ອນພວກເຮັດນ້ຳເຂົ້າປຸ້ນຫັ້ນເນາະ ເຂົາຊື້ໄປເຮັດນ້ຳເຂົ້າປຸ້ນ. ກໍແບ່ງອອກເລີຍເດ້ ແບ່ງກໍເລີຍເດ້. ເອີ ຂະຫຍາຍອອກເນາະ. ແມ່ນ ກົກໄມ້ແຖວເຮືອນລະນະ ກຳລັງງາມຕົວໃດກະ. ຫຼາຍຄົນເຮົາ ຍາມວ່າງກໍຈຶ່ງໄດ້ເມືອ. ແມ່ນແຫຼະ ເມືອເຫິງ ເມືອເທື່ອໜຶ່ງກໍເມືອຄົວຫຍ້າ. ເມືອແລ້ວກໍບໍ່ໄດ້ຢາກມາແລ້ວມັນ. ຈັກມື້ເມືອກີ້ນີ້ນະ? ເມືອນອນສີ່ຄືນພຸ້ນ. ສີ່ຄືນພຸ້ນແຫຼະພີ່ນ້ອງເອີຍ ຫາກໍອອກມາ ມາເລີ່ມລຸຍງານຕໍ່ທາງນີ້ແລ້ວບັດນີ້ເນາະ. ເຊົາເມື່ອຍກ່ອນວ່າຊິຢາກກອງຄືນເດ້ຫັ້ນ ເຊົາເມື່ອຍກ່ອນ. ເອີ ໂອ້ ນ້ອງໄຜ່ກໍໂອນໂຕນເຕ້ນຢູ່ນີ້. ສະບາຍດີ. ຄືໄດ້ຍິນຂ່າວວ່າຄືນນີ້ນອນບໍ່ຫຼັບ ວ່າມາຢູ່ເຮືອນປ້າບົນບໍ່ຄືນນີ້? ນັ່ງຢູ່ນີ້ແຫຼະ. ຢູ່ກັບປ້າບົນບໍ່? ຢ້ານມື້ຄືນນີ້. ເພິ່ນຢ້ານອັນຕູບເພິ່ນ ອັນສັງກະສີມັນອັນນັ້ນ. ເພິ່ນຢ້ານສັງກະສີ. ເອີ ແມ່ນເດ້ ສັງກະສີເຈົ້າຫາເສບກອງຢູ່ເດ້. ເອີ ກໍເລີຍມາຫຼິ້ນຢູ່ພີ້. ເບິ່ງໄວ້ເລີຍ. ບ່າວເກັ່ງກໍຫິວນອນ ວ່ານອນ ເຫັນນອນໃນອູ່. ນອນມື້ຄືນນີ້ກໍພາກັນຍໍຖ່ານໄວ້ພຸ້ນແຫຼະ 20 ເປົາ ຍໍໄປໄວ້ ເພາະວ່າຢ້ານຝົນ ເພາະວ່າແນວປົກມັນໜ້ອຍເດ້. ແມ່ນຫັ້ນແຫຼະ ຝາຕັງພັດນ້ອຍເນາະ ຢ້ານມັນບໍ່ຫຸ້ມ ເອົາໄປຕູບດີກວ່າ. ເພາະວ່າຢູ່ພຸ້ນພັດມັນຍັງມີຫຼັງຄາບັງ. ວ່າຊຸເພິ່ນຢ້ານຕູບຊຸເພິ່ນລົ້ມບໍ່ ວ່າມັນບໍ່ລົ້ມດອກ ຕູບມັນແໜ້ນໆຢູ່ ເຮົາຢ້ານສັງກະສີເພິ່ນວ່າ. ເອີ ພາກັນນອນຢູ່ໃນຢູ່. ສ່ວນຫຼາຍເປັນລົມເປັນຝົນ ເຂົາຊິມາລວມກັນຢູ່ນີ້ເດ້ພີ່ນ້ອງ ເຂົາແມ່ເຖົ້າຄຳຄືກັນ. ແມ່ເຖົ້າຄຳນອນພີ້ແຈ້ງເລີຍ. ເອີ ຄັນມື້ໃດຝົນຕົກ ຫຼືວ່າລົມແຮງມາຢູ່ພີ້ເບິດ. ແມ່ເຖົ້າຢູ່ພີ້ເລີຍ. ແຈ້ງເລີຍແລ້ວນະ. ເອີ ລາວກໍຢ້ານ. ເອີ ລາວກໍຢ້ານເລີຍ. ລົມແລ້ວກໍໄປ ລົມບໍ່ມີຝົນ. ເອົ້າ ມື້ຄືນນີ້ເຮົາວ່າ ເອົ້າ ລົມແລ້ວກໍຟ້າເຫຼື້ອມຫຍາບຫຍາບ ອັນສັງກະສີເຮືອນຄົວເຮົາກໍດັງຕັງໆໆ ບັດແລ້ວລະມິດເລີຍ. ເອົາ ໃສວ່າບໍ່ໄດ້ມາຊະ. ປ້າ ນົນກັບແມ່ເພິ່ນມານະ. ໄປດວງນີ້ຊິ້ງຢູ່ຊິ້ງເລີຍເຈົ້ານະ. ອານົນໄປໂຮງຮຽນນຳເທວບໍ່? ປ້າ ກາເຟນົມຢາກກິນເດ້ເນາະ. ໂດຍ. ແມ່ນໃຊ່ບໍ່? ແມ່ນໃຊ່ບໍ່? ກາເຟນົມບໍ່ໄດ້ແມ່ນ. ຄູເຂົານັ້ນຊິເປັນລົມ. ບໍ່ໄດ້ໄປອານົນນະ. ແດດ ແລະມັນກະຄູກະຊິຍ່າງນຳມັນນັ້ນຕະຫຼອດ. ເວົ້າຫຍັງກໍຄືນນີ້ນະ ເປັນແນວໃດກໍຄືນນີ້? ປົບຝົນ ປົບລົມ ລົມແຮງໆ ແລ້ວຝົນປົບ ປົບມາພີ້ແຫຼະມື້ຄືນນີ້. ເຮົາບໍ່ໄປຢູ່ນຳເຈົ້າບໍ່? ບໍ່ ຄືຝົນປົບ ກະຢ້ານຢູ່ຫັ້ນກະຢ້ານ ມັນເຄີຍຍົກເລີຍໄດ້ເທື່ອໜຶ່ງຫັ້ນ. ເຮົາຄິດເຫັນຫັ້ນ ຄິດໄດ້ ມາປົບ ເອົາ ເມືອລະບໍ່ ຈຸນີ້ນະ ເມືອລະບໍ່ ຂີ່ລົດປືນໄປ ຕູບເພິ່ນເອື້ອຍສາເພິ່ນຍົກໄປ ເອີ ເພິ່ນປົບມາພີ້ບາດ. ປົບມາພີ້ ຂີ່ລົດມາພີ້ ບັດຝົນລົມເຊົ້າລະ. ເອີ ເມືອບໍ່? ເອົາ ອັນຈຸມເຮັດໝາກຕຸ້ມນັ້ນວ່າແນວໃດກໍ ຄົນຈີນນະ ເຂົາໜີບໍ່? ເຂົາເຈົ້າໂຕນໜີໄປຈີນແຫຼະ ມື້ວານນີ້ເຈົ້າຕຳຫຼວດໄປເຕັມຮ້ານ. ຄືເຮັດຮ້ານບັກໃຫຍ່ ມີປ້າຍໂຄສະນາຄັກແນ່ ຄືກ້າຕົວະເນາະ. ບໍ່ຮູ້ເດ້ ເຂົາມາລໍໃຫ້ລົງທຶນຫັ້ນນະ. ສ່ຳນັ້ນຊື່ໆ ລູກໝາກກະຕຸ້ມມັນເປັນຢາງ ເຮົາກໍຊື້ຖິ້ມແຫຼະເນາະ. ເຮົາກໍໄດ້ເງິນຫຼາຍເນາະ. ເຄື່ອງຢູ່ນຳເຮົາ ເງິນຢູ່ນຳເຂົາເດ້. ເຮົາເອົາເງິນໄປຈຳນະ ຜູ້ລະ 20 30 ລ້ານ. ມັນຫຼາຍຄົນເດ້ ບັດນີ້ ຜູ້ລະ 100 ລ້ານກໍມີ. ເອົາ ຜູ້ມີເງິນຫຼາຍເຂົາຢາກເອົາໄປເຮັດໃຫ້ຄົນໃນເຮືອນເຮັດຫັ້ນນະ. ງ່າຍໆ ກໍຄືທະນາຄານອັນໄປຮ່ວມທຶນພວມຫັ້ນນະ ແຖວບ້ານໜອງຫວານະ ໄປຮ່ວມທຶນນະ ຜູ້ລະ 2-3 ແສນບາດ. ຖືກຕົວະພີ່ນ້ອງ ຜູ້ທີ່ຫ້ອຍໝາກກະຕຸ້ມນະ ເຫັນຢູ່ໄດ໋ ເຂົາລົງຂ່າວໃນເຟສໃນນະ. ເອີ ບາດນີ້ນະ ຄິດຢູ່ຂ້ອຍນະ ຄິດຢາກລົງທຶນຢູ່ ແບບບໍ່ຫຼາຍດອກ ດ້າມລ້ານ 2 ລ້ານ ບາດນີ້ນະ ຄືແບບນີ້ແຫຼະ ມັນເປັນມາແລ້ວ ໂອ້ ຈັກ ເຂົາເຈົ້າໂຕນໜີແຫຼະ. ເອີ ໄປຈີນເລີຍ. ເຫັນເຂົາເອົາລົງຢູ່ວານນີ້ໃນເຟສ. ເຂົາສັ່ງມານີ້ຕາຍ ບໍ່ແລ້ວ ມັນເມືອຈີນແຫຼະ. ວານນີ້ກໍເຈົ້າຕຳຫຼວດໄປເດ້ ເຂົາເຈົ້າວ່າເຂົາເຈົ້າເອົາຕຳຫຼວດໄປຫາ ໄປຫາກໍບໍ່ໄດ້ຄືເກົ່າ. ແບບຄົນຈີນພີ່ນ້ອງ ເພິ່ນເອົາ ອັນນັ້ນກໍລູກ ເອົາໝາກກະຕຸ້ມ ຫຼືລູກປັດມາໃຫ້ຫ້ອຍ ແລ້ວເອົາເງິນໄປຈຳນະ. ຮອບທຳອິດເພິ່ນກໍຊິໃຫ້ເງິນເຮົາຕາມປົກກະຕິ ສົ່ງເງິນທຶນເຮົາຄືນ ໄດ້ກຳໄລພ້ອມ ແຕ່ວ່າເວລາເຮັດໄປຫຼາຍໆ ແລ້ວເພິ່ນຊິໂຕນ ບາດນີ້ຄົນຮູ້ສຶກວ່າຄົນໄວ້ໃຈ ຄົນໄປເອົາເງິນໄປຈຳຫຼາຍ ແລ້ວໂຕນເມືອ ທີ່ເຫັນເຂົາ ນັ້ນ ຫຼານປ້າບຸນເອົາມາຫ້ອຍເທື່ອກ່ອນຫັ້ນແຫຼະ ຄ້າຍໆ ຄືແກງຕົ້ມຕຸນພີ່ນ້ອງ. ເຕົາຖ່ານປ້າບຸນກໍກຳລັງຄວັນກຸ້ມໆ ຢູ່ ລາວເກັບຖ່ານໄດ້ສີ່ສອບ ລາວກວາດແມ່ນຢູ່. ລາວເມື່ອຍກິນເຂົ້າພີ່ນ້ອງ ມັນສວາຍ ສ່ຳນີ້ປະມານ 8 ໂມງ 8 ໂມງປາຍແລ້ວ ຢູ່ນີ້ກໍໄດ້. ເຂົ້າເມືອນີ້ກໍຊິເມືອຊ່ອຍວຽກນ້ອງຊາຍຢູ່ເຮືອນ ບ່າວພາມີຢູ່ເຮືອນພຸ້ນແຫຼະ ເມືອຖູຊ່ອຍກັນໃຫ້ມັນແລ້ວ. ນ້ອງໆທາງນີ້ກໍໃຫ້ເພິ່ນເຮັດວຽກຢູ່ເພິ່ນ ບໍ່ໃຫ້ເຄິກຫັ້ນນະພີ່ນ້ອງ. ທາງສະແລມກໍຄັນໄດ້ຊ່ອຍນ້ອງ ແລ້ວກໍຊ່ອຍໃຫ້ມັນແລ້ວ ຖູໃຫ້ມັນແລ້ວ ທາສີຊ່ອຍກັນໃຫ້ມັນແລ້ວ ເພາະວ່າຍາມສະແລມນ້ອຍຈຳເປັນ ນ້ອງກໍບໍ່ເຄີຍປະເຄີຍຖິ້ມເດ້ ນ້ອງໆໝູ່ນີ້ກໍຄືກັນພີ່ນ້ອງເອີຍ. ຄືອ້າຍເທວຍັງນ້ອຍກໍຈຸເພິ່ນກໍຊ່ອຍ ບໍ່ມີຜູ້ເອົາຊ່ອຍກໍຊື້ນົມຊື້ຂອງຢູ່ຂອງກິນໃຫ້ຕະຫຼອດເລີຍນະພີ່ນ້ອງ. ດີນຳກັນແບບນີ້ແຫຼະພີ່ນ້ອງ. ບັນຍາກາດເຕົາຖ່ານ ເຊົາເມື່ອຍ ເຊົາແຂນ ພາກັນຫິວນອນ. ມື້ຄືນນີ້ຝົນຕົກແຮງຄືນນີ້ ເມືອເຕົາຖ່ານນ້ອງໄພ ເອົາເຫັດອອກບໍ່? ສະບາຍ ເຕົາຖ່ານປ້າບຸນລາວກຳລັງຂວັດພີ່ນ້ອງ. ສະບາຍດີ. ວານນີ້ລາວກໍເມືອເສຍຫຍ້າ ລອຍເມືອເສຍຫຍ້າຢູ່ເຮືອນນີ້ ປັດຫາກໍໄດ້ສາມສີ່ສອບກັບປ້ານາງ ເພິ່ນຂວັດໄວ້ແລ້ວ. ໄຟໄໝ້ຖ່ານລະເດີ ຫັ້ນຄວັນຕວດໆພຸ້ນ ເພິ່ນຂວັດອອກມາໄວ້ເລີຍ. ເຮັດໃສ່ອານົນລະບັດນີ້ ອານົນ ອານົນ ອານົນເອີຍ ອານົນ ມານະແມ່ ສະບາຍດີດູ ໄດ້ລົດລະໄປເລີຍ. ໂອ້ຍ ເອົາ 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 ຊົນດາກນີ້ເດ້ເນາະ. ປ້າໄດ້ດອກໄມ້ລະໄປລະອານົນນະ. ແມ່ ປ້າບົນນະບັດນີ້. ໂອ້ ປ້າບົນມາມອດຖ່ານລະ ລາວຂວັດໄວ້ ລາວໄປກິນເຂົ້າ ປ້າໂທ້ ເມຍອີຕາເງາະ ຊິໄດ້ຂວັດຢູ່ບໍ່ມື້ນີ້ນະ? ຖ້າວ່າມັນຝົນຊິຕົກ ຫຼືວ່າມັນແດດ ກະບໍ່ຂວັດກໍໄດ້ ພັກຜ່ອນ. ລຸຍເຫິງແຫຼະເນາະ. ມື້ວານນີ້ກໍຈົນຄ່ຳແລ້ວ 5 ໂມງປາຍບໍ່ແລ້ວ. ເພິ່ນບໍ່ໄດ້ນອນກາງຄືນ ຢູ່ເພິ່ນເຮັດກາງຄືນ. ຄືນນີ້ນະໄດ້ 20 ສອບພຸ້ນບໍ? ວ້າ ມື້ຄືນນີ້ນ້ອງໄພຂວັດຖ່ານນະ 20 ສອບ ພີ່ນ້ອງເອີຍ. ມີແຕ່ຖ່ານກ້ອນໃຫຍ່ຄືນນີ້. ເຈົ້າວ່າຍັງຢູ່ຈັກເປັນ 20 ພຸ້ນບໍ່ຈັກນີ້ 30 ນີ້ຍັງແຕ່ເວິງນີ້ ແຕ່ວ່າມັນໃຫຍ່ພີ່ນ້ອງ. ເວິງໂຕໃຫຍ່ໆນີ້ລະນີ້. ເພິ່ນກໍຊິພັກຜ່ອນ ຄືວ່າມັນສຸດເບິດລະບໍ່ນີ້ນະ? ຄືບໍ່ໄດ້ມີຄວັນເລີຍ. ມືດຄຶ້ມພີ່ນ້ອງເອີຍ. ຈຸເພິ່ນວ່າຊິພັກຜ່ອນ ມື້ນີ້ຢ້ານຝົນຮຳ ເພາະວ່າຂວັດຄືນນີ້ໄດ້ 20 ສອບເພິ່ນວ່າ. ມາເບິ່ງຖ່ານເພິ່ນກ່ອນ. ປ້າ ພາກັນອັນນັ້ນໄປ ປ້າ ປົບຝົນບໍ່ຄືນນີ້ນະ? ອັນນັ້ນແມ່ນ ຢ້ານແລ້ວວ່າຊິໃຫ້ເພິ່ນເອົາຄອນຕີມາແປງຢູ່ ເພາະວ່າເຮົາບໍ່ໄດ້ຢູ່ດົນເລີຍເດ້. ແມ່ນຫັ້ນແຫຼະ. ນີ້ພີ່ນ້ອງແມ່ເຖົ້າເພິ່ນມາອະນາໄມແປນຄັກ ຕູບກໍໄດ້ ຕູບນ້ອງໄພຢູ່ແຕ່ນ້ອຍ ທາງໜຸ່ມ ແກງໜໍ່ໄມ້. ເອີ ເອົາລອຍມາ ລອຍແກງໜໍ່ໄມ້ມາແຕ່ເຮືອນອ້າຍຄືນນີ້. ຊິໄປກິນຖ່ານນະຢູ່ພີ້ເດ້ ງາມໄດ໋ ຖ່ານຄືນນີ້. ໜ້າກໍໃສ່ແບບໃສ່ໄປໃສ່ມາ ບັດຄືວ່າຫຼາຍໂພດ ເພາະວ່າເຮົາເຄີຍໃສ່ແບບນີ້ເດ້ຫັ້ນນະ. ແມ່ນ ງາມເນາະ ໃຫຍ່. ຈັກສອບກໍຢູ່ໃນນີ້ນະ? ພໍດີ 20 ເລີຍ ຂວັດວານນີ້ແຫຼະ. ຄືນນີ້ນະ? ແມ່ນ. ພາກັນຂົນໄວ້ເຖິງກາງຄືນບໍ່ນີ້ນະ? ຂົນມາໄວ້ນີ້ເລີຍ. ໃຄແຕ່ມີບ່ອນໄວ້ນີ້ພີ່ນ້ອງນີ້. ສອງ ສີ່ ອັນນີ້ຕູບອີຕາເກັ່ງກັບນາຍລາຕີພີ່ນ້ອງ ນອນນີ້ແຫຼະພີ່ນ້ອງນີ້ ສຳບາຍໆໂລດ. ເຮົາກໍ ບັດມີເວລາພຸ້ນແຫຼະ ຈັ່ງພາກັນແປງບັດນີ້ ຕອກໃຫ້ມັນແໜ້ນແດ່ນະ. ມີແຕ່ເຮົາຕອກ ເຮົາຫຍັງໃຫ້ມັນແໜ້ນນັ້ນແຫຼະ. ໄມ້ແຖວນີ້ນະ ເຮົາບໍ່ໄດ້ຕອກເດ້ ມີແຕ່ເຮົາເອົາເຄືອຢານາງມັດເດ້. ແຕ່ກີ້ນະ. ແມ່ນ. ເຄືອຢານາງພີ່ນ້ອງ ຢ້ານສັງກະສີມັນຂາດມັນຫຍັງ. ແຕ່ກີ້ລະມັດໄວ້ຊື່ໆ ເຮົາຊິມາຢູ່ ເຮົາກໍແປງເອົາ. ແມ່ນ. ຖ້າວ່າໃຫ້ມັນລົ້ມມັນບໍ່ລົ້ມ ເພາະວ່າເສົາຫົກເສົານີ້ຍັງບໍ່ທັນຂາດເດ້ ຍັງເບິດເລີຍ. ແຕ່ມັນເອດໜ້ອຍດຽວ. ເອດໂຕນັ້ນປວກກັດອັນດຽວຫັ້ນແຫຼະ ເອົາມາຄ້ຳເລີຍ. ເພິ່ນວ່າອັນ ຄ້ຳອີກກໍໄດ້ ເອົາໂຕໃຫຍ່ມາ ກໍເພິ່ນຊິບໍ່ມ້າງນະພີ່ນ້ອງ ຄິດວ່າເຄີຍຢູ່ແຕ່ກີ້ເລີຍ ຍັງດີຢູ່ ຍັງດີຢູ່ ກັບເອົາໄວ້ພໍໄດ້ເບິ່ງ ຄວາມໝາຍນະພີ່ນ້ອງ ກໍເອົາໄວ້ເບິ່ງ ໄວ້ພໍໄດ້ເບິ່ງ ວ່າພໍໄດ້ມາ ກໍພໍໄດ້ຄວາມຮູ້ສຶກແຕ່ເກົ່າແຕ່ຫຼັງ ເພາະວ່າເຮືອນຢູ່ເຮືອນເຊົາຈຸເພິ່ນກໍມີແລ້ວຫັ້ນນະ ແລ້ວກໍເລີຍວ່າເອົາໄວ້ຊ່ຳນີ້ ຈັ່ງໃດເພິ່ນຊິວ່າຄືບໍ່ພາກັນແປງຫັ້ນນະ ອັນທີ່ຈິງກໍເອົາໄວ້ພໍໄດ້ເບິ່ງພາບເກົ່າໆ ພີ່ນ້ອງເອີຍ ບັນຍາກາດເກົ່າໆ ທີ່ບໍ່ທັນດັດບໍ່ທັນແປງ ແຕ່ຈຸເພິ່ນເຄີຍຢູ່ແຕ່ນ້ອຍ ເລີຍວ່າປະໄວ້ສາກ່ອນ ກະຄ້ຳກະແປງເອົາ. ມ້າງລົງເຮັດຫຼັງໃໝ່ ພັດບໍ່ຄືແບບນີ້ແລ້ວບັດນີ້ ເປັນແບບໃໝ່ໄປເລື້ອຍໆ. ລວມເບິດໄດ້ຈັກຖານແລ້ວສະລະ ຖ່ານນະ? ໄດ້ ອັນຈັກເປົາ ແບບວ່າຂາຍເທື່ອລະ 20 ປາຍ ມື້ວານນີ້ນະ ເພາະວ່າເງິນເຮົາກໍຊື້ກິນແດ່ ເຮົາເລີຍບໍ່ຈື່ນະ. ໂຕນີ້ນັ້ນ 20 ສອບ ແລ້ວກໍ 20 ວານນີ້ນັ້ນ ວານນີ້ 26 ນັ້ນຍັງເງິນນະ. ເພາະວ່າຊຸດກ່ອນນັ້ນຂາຍກໍເອົາໄປຊື້ເດ້ ໄປຊື້ກິນ ຊື້ຢູ່ຊື້ກິນໃຫ້ ດີກວ່າເຮົາບໍ່ເຮັດພີ່ນ້ອງ. ແມ່ນ ຫຼາຍໆຢ່າງເນາະ. ແມ່ນ ແຕ່ ໂຕນີ້ກໍ 20 ປະມານ 50-60. ເຮົາໃຊ້ກໍຄື ກໍດີ ເພາະວ່າເຮົາຫາຢູ່ຫັ້ນນະ ເຮົາໃຊ້ແລ້ວເຮົາຫາ ເຮົາໃຊ້ແລ້ວເຮົາຫາ ດີກວ່າມີແຕ່ໃຊ້ແລ້ວບໍ່ຫາ ແລ້ວບໍ່ໄດ້. 20 40 46 ສົມມຸດວ່ານີ້ 26 ກະ 46 ແລ້ວ ບັດມື້ກ່ອນໆອີກຫັ້ນເດ້ 56 56. ບໍ່ ມື້ກ່ອນໆ ອ້າຍຊາເລ້ງມາເອົາເທົ່າໃດ 13 ບໍ? 13 ເປົາ ເປັນເທົ່າໃດວະ ເຮົາໄລ່ບໍ່ເປັນ. ເອົາ 46 56 57 58 59 ຈົນຮອດ 60 ເລີຍ ປະມານ 60 ເນາະ. 60 ສອບນີ້ ພໍດີເຜື່ອຂວັດແລ້ວກະ 70-80 90 ພຸ້ນແຫຼະ. ໂຕນີ້ນັ້ນມັນເຕົ້າໃຫຍ່ ແຕ່ວ່າໄມ້ມັນຊິໃຫຍ່ແຕ່ຢູ່ຫົວ ເພາະວ່າ ມັນຊິໄດ້ຖ່ານຫຼາຍຢູ່ເນາະ ທາງນັ້ນ ໄມ້ມັນລວມກັນເດ້. ຖ້າມັນກ້ອນໃຫຍ່ແບບນີ້ນີ້ກໍຄັກ ໃຜຊື້ນີ້ບຸນເລີຍ ໂຊກດີ ເພາະວ່າເພິ່ນຊື້ໄປຂາຍຕໍ່ເລີຍ. ໃຜຊື້ນີ້ບຸນເດ້ນີ້ ໂຊກດີພີ່ນ້ອງງວດນີ້ ບຸນມີເລີຍ ເພາະວ່າມັນກ້ອນໃຫຍ່ເດ້ ເອົາໄປຂາຍກໍບໍ່ຫຼຸດ. ເພິ່ນຍັງຊິມາເອົາຢູ່ບໍ່ ຜູ້ເພິ່ນເອົາ 26 ຄືວ່າຢາກໄດ້ 50 ບໍ່ແມ່ນບໍ່? ໂທຫາເພິ່ນຢູ່ແຫຼະ ເພາະວ່າວານນີ້ເພິ່ນເອົາໄປແລ້ວ ຄືວ່າຢາກໄດ້ຮອດ 50 ຄືວ່າ. ແມ່ນ ເຮົາຊິໂທຖາມເພິ່ນກ່ອນ. ເຮົາກໍດີຢ່າງໜຶ່ງທີ່ບໍ່ໄດ້ໄປສົ່ງເພິ່ນ ແບບເພິ່ນມາເອົາຮອດນີ້ ແມ່ນຫັ້ນແຫຼະ ມັນກໍສະບາຍ ເພາະວ່າເຮົາພັດຫຼາຍວຽກເນາະ. ແມ່ນ ເພິ່ນມາເອົາເອງ ເພິ່ນໄປຂາຍຕໍ່ພີ່ນ້ອງ. ອັນນີ້ເພິ່ນ ກໍເລີຍວ່າຂາຍແຕ່ 40 ເພິ່ນໃຫ້ໄປສົ່ງນະສອງຄົນ ແຕ່ວ່າຍັງຄາແບບເຮັດຢ່າງອື່ນນະ ກໍເລີຍຢຸດກ່ອນ. ມັນກໍມີຊ່ວງນີ້ມີແຕ່ປ້າບົນ ແມ່ນ ກັບປ້ານາງກໍຂາຍເບິດແລ້ວ. ປ້າບົນບາງທີເພິ່ນນະ ສ່ວນຫຼາຍເພິ່ນຊິມີແບບຄົນທີ່ເຄີຍຊື້ກ່ອນ ແລ້ວເພິ່ນຊິໂທຫາຫັ້ນນະ. ແມ່ນ ເພິ່ນມາ ເພາະວ່າຂາປະຈຳ ຄືເພິ່ນເຮັດຂະໜົມ ຂາປະຈຳ ແມ່ນຫັ້ນແຫຼະ ເພິ່ນເຮັດຂະໜົມແລ້ວເພິ່ນໂທຫາ. ຄືອັນນີ້ນະ ເພິ່ນມາເອົາຮອດພີ້ພີ່ນ້ອງ ກໍເລີຍຫຼຸດໃຫ້ເພິ່ນ ແລ້ວກໍເຮົາອາໄສວ່າບໍ່ໄດ້ກັກຖ່ານໄວ້ ແລ້ວກໍໄດ້ຂາຍໄວ ເບິດໄວ ເຮົາກໍໄປເຮັດແນວອື່ນ. ເຮົາຊິປະໄວ້ຢູ່ນີ້ມັນກໍບໍ່ໄດ້ພີ່ນ້ອງ ບາງທີເຮົາໄປທາງອື່ນມາມັນບໍ່ເຫັນກໍມີເນາະ. ແມ່ນ ມັນບໍ່ມີຄົນຢູ່. 45 ເພິ່ນວ່າຂາຍ ແຕ່ວ່າມັນບໍ່ໄດ້ຂາຍຍົກເນາະ ລາງເທື່ອເພິ່ນກໍມາເອົາເທື່ອຫ້າສອບ ສອງເປົານັ້ນແຫຼະ ຫ້າສອບ ເປົາສອງເປົາ ອັນນີ້ເຮົາຂາຍຍົກເລີຍ ກະດີກວ່າບໍ່ເຮັດພີ່ນ້ອງ ກໍພໍໄດ້ໃຊ້ຊື້ຢູ່ຊື້ກິນໃນຄອບຄົວ ເຕີມນ້ຳມົງນ້ຳມັນ ເຕີມເນັດລົງຄລິບພີ່ນ້ອງເອີຍ. ຫຼັກໆເລີຍກະມີແຕ່ຄ່ານ້ຳມັນ ແລ້ວກະຄ່າເນັດພີ່ນ້ອງ. ນ້ຳມັນກະເຮົາກະ ດຽວເຮົາຂີ່ໄປວຽກເດ້ ຂີ່ຄັນດຽວ ແຕ່ຂີ່ສອງຄັນແຮງເປືອງ. ຄັນໜຶ່ງນະຈອດໄວ້ຢູ່ເຮືອນ. ແມ່ນ ບໍ່ໄດ້ຕິດ ວ່າຊິເມືອເບິ່ງຢູ່ ມີແຕ່ຕິດໄວ້ຫັ້ນແຫຼະເນາະ ເຮົາກໍຂີ່ຄັນດຽວຫັ້ນແຫຼະ ໄປນຳກັນ ຂີ່ຄັນດຽວກັນນີ້ແຫຼະພີ່ນ້ອງ. ແມ່ເຖົ້າໄປນຳກໍອັດສາວ ແມ່ເຖົ້າກໍໄວລຸ້ນ ໄວລຸ້ນ ເພິ່ນກໍບໍ່ໄດ້ຍາກໄດ໋ ເພິ່ນຂຶ້ນລົດແລ້ວ. ໂຕນ້ອຍພີ່ນ້ອງ ອັດສາມ ໄປ ອັດສາມ ແລ້ວກໍກອດແອວ ແລ້ວໄປແລ້ວແຫຼະບັດນີ້. ລາງເທື່ອຄັນວ່າເພິ່ນໄປພຸ້ນກໍນ້ອງລາຕີໄປສົ່ງ ເພິ່ນກໍໄປສອງຄົນ ບ່າວເກັ່ງຖ້າຢູ່ພີ້. ເພາະວ່າສ່ວນຫຼາຍນັ້ນໃຊ້ຈ່າຍແບບນັ້ນຫຼັກໆ ກໍຄືຄ່ານ້ຳມູກນ້ຳມັນ ແບບແນວຢູ່ແນວກິນນະ ເຮົາຫາໄດ້ຫັ້ນນະ. ແມ່ນ ຖ້າວ່າ ນ້ຳມັນນີ້ຄັນບໍ່ໃຊ້ກໍບໍ່ຄືແຕ່ກີ້ໄດ໋ ຊິໄປທຽບແຕ່ກີ້ເນາະ ຍ່າງ ລາຄາສູງພີ່ນ້ອງ. ອັນນີ້ກໍບໍ່ໄດ້ແຫຼະ ໝູ່ກໍຂີ່ລົດ ຕ້ອງໄດ້ຂີ່ລົດ ຈັ່ງທັນບ້ານທັນເມືອງເພິ່ນ ໄປຫັ້ນກໍເພນພຸ້ນແຫຼະ ຮອດ ອົດທົນໃຫ້ພາກັນເຮັດແນວນີ້ລະພໍໄດ້ໃຊ້ພີ່ນ້ອງເອີຍ ກິນແຕ່ລະມື້ ດີກວ່າເຮົາບໍ່ເຮັດ ອອກມາແລ້ວກໍແບບວ່າໄດ້ຂາຍຫັ້ນນະ. ແມ່ນ ແຕ່ສຳລັບແບບຜູ້ອື່ນກໍວ່າແບບມັນທຸກມັນດຳອີ່ຫຍັງກໍບໍ່ເປັນຫຍັງ ເພາະວ່າເຮົາກໍເຄີຍເຮັດເດ້ ແຕ່ລະຄົນ ແມ່ນ ເພິ່ນກໍຊິວ່າແບບວ່າ ມັນກໍແບບ ມັນບໍ່ໄດ້ຫັ້ນນະ ແລ້ວກໍໜັກ ມັນກໍຈັກຊິວ່າແນວໃດເນາະ ມັນກໍບໍ່ຄືກັນ ແຕ່ສຳລັບເຮົາກໍວ່າທຳມະດາ ທຳມະດາ ເພາະວ່າເຮົາເມື່ອຍ ເຮົາກໍເຊົາ ແບບກໍ ຖ້າຊິໄປທຽບໃສ່ເຮົາເຮັດວຽກຢູ່ບ່ອນອື່ນນະແຮງທຸກ ເຮົາໄປເຮັດນຳເພິ່ນນະ ເຮົາທຸກ ແຕ່ເກົ່າກໍໄປເຮັດ ທຸກໃຈ ແລ້ວເຮົາກໍຄິດວ່າເຮົາບໍ່ໄດ້ ແບບແຕ່ເກົ່ານະໄປຢູ່ນຳເພິ່ນນັ້ນຫຼາຍບ່ອນນະ ແບບໄດ້ມາກໍມີແຕ່ໃຫ້ແມ່ເຖົ້າໄປຊື້ເຂົ້າ ແບບແຕ່ເກົ່າຊິໄດ້ເດືອນລະ 600,000 ແຕ່ວ່າງໜຶ່ງນະເພິ່ນຊິໃຫ້ຫຼາຍ ໄດ້ລ້ານຫ້າພຸ້ນເດືອນໜຶ່ງ. ໂດຍ ແບບໄປຢູ່ນຳເພິ່ນ ແຕ່ວ່າເຮົາກໍຊິບໍ່ໄດ້ແບບວ່າເຮັດວຽກເຮົາເອງຫັ້ນນະ. ແມ່ນ ກໍບໍ່ມີໃຜຢູ່ນຳແມ່ເຖົ້າ ຄືຕອນນີ້ກໍ ເຮັດຖ້າໃນໄຄນີ້ໄດ້ຢູ່ນຳກັນເນາະ ມື້ລາວຢາກອອກມາກໍອອກມາ ໄປເຮັດວຽກກັບແຕ່ລະຄົນເນາະ ມີແຕ່ເມືອຢ້ຽມເມືອຄອຍ ລາວເມືອເບິ່ງຢູ່ເຮືອນ ເຮັດວຽກກໍໄດ້ ກໍບໍ່ຄືກັນ ເຮັດວຽກກໍ ຂໍ້ດີມັນກໍຄົນລະອັນ ຖ້າວ່າເຮົາເຮັດວຽກເອງຕ່າງຫາກ ຄືວ່າແຫຼະພີ່ນ້ອງ ຕ້ອງອົດທົນ ແລ້ວກໍມີຄວາມແບບວ່າ ແບບກະຕືລືລົ້ນ ຄືເພິ່ນວ່າຫັ້ນແຫຼະເນາະ. ແມ່ນ ໜຶ່ງຄືເຮັດເອງ ບໍ່ໄດ້ຈ້າງຄົນອື່ນ ລາງຄົນລາງເທື່ອເພິ່ນເຮັດຈ້າງ ເຜົາກາງຄືນກໍຈ້າງ ເວລາ ຂວັດກໍຈ້າງ ເວລາເກັບມັນກໍເປືອງເນາະ. ແມ່ນຫັ້ນແຫຼະ ກໍບໍ່ໄດ້ ຄືນກໍຈ້າງອີກ ອັນນີ້ນະເພິ່ນຫາເອງ ອັນນີ້ຊ່ອຍກັນເຮັດສອງຄົນເດີ ເຕົາແຕ່ລະເຕົານີ້ນະ ແບບຊ່ອຍກັນເຮັດ ບໍ່ໄດ້ຈ້າງໃຜເລີຍ. ແລ້ວກໍຕອນເຕົາແລກນັ້ນທາງອ້າຍມາຊ່ອຍ ແຕ່ວ່າເຕົານີ້ນະເພິ່ນຄາວຽກ ແລ້ວກໍເຮັດສອງຄົນ. ເຈົ້າກໍເຮັດໂລດ ຢູ່ຂ້ອຍກໍໄປຊ່ອຍກັນຢູ່ ຂ້ອຍກັບບ່າວພາມີໄປຊ່ອຍວຽກກັນ ແຍກກັນເຮັດຫັ້ນນະ. ແມ່ນ ບໍ່ໃຫ້ຂາດທາງນັ້ນທາງນີ້ວຽກກໍໄດ້ ເພາະວ່າມັນກໍສອງຄົນເນາະ ຊ່ອຍກັນ. ຄັນວ່າເລື່ອງເຮັດວຽກກະ ຖ້າຜູ້ໄປເຮັດວຽກໂຮງງານ ຫຼືເຮັດວຽກຢູ່ບໍລິສັດທາງນອກໂຮງງານ ອັນຕະຫຼາດໂລກກະຢ່າ ຢູ່ໂຮງງານອັນເອກະຊົນອີ່ຫຍັງກະຢ່າ ມັນກະມີຂໍ້ດີກັບຂໍ້ເສຍບໍ່ຄືກັນກັບເຮົາເຮັດຢູ່ນີ້. ໜຶ່ງຄືໜຶ່ງກະທຸກໃຈໄດ້ໄປເຮັດນຳຄົນອື່ນ ຖ້າຖືກບ່ອນບໍ່ດີກະທຸກໃຈ. ກໍຫຼາຍຢ່າງ ແລ້ວເຮົາກໍຕ້ອງດຸເນາະ. ຕ້ອງດຸ ບໍ່ໄດ້ຢູ່ເລີຍນະ. ເຮົາໄປບໍ່ຖືກໂມງຖືກເວລານີ້ກໍເພິ່ນຕັດເງິນຫັ້ນແຫຼະ. ຄືສາຍໂຮງງານນີ້ ເຮົາເບກແຕ່ 10-20 ນາທີໜຶ່ງໄດ໋. ແມ່ນ ອັນນີ້ເຮົາເມື່ອຍນີ້ເຮົາກໍພັກຢູ່ ພີ່ນ້ອງເອີຍ ກໍມີເວລາໄດ້ພັກນຳແດ່. ມີແຕ່ພະຍາຍາມເຮັດວຽກຕົວເອງໃຫ້ດີທີ່ສຸດເນາະ. ແມ່ນ ແບບວ່າກຸ້ມກິນໃນຄອບຄົວກໍພໍແລ້ວ. ແມ່ນ ກໍຖ່າຍຄລິບ ແຕ່ເພິ່ນຊ່ອຍເຮົາມາແລ້ວ ແຕ່ຊິໃຫ້ເພິ່ນຊ່ອຍຈົນໄດ້ລູກໄດ້ເຕົ້າ ແບບເຮົາເຖົ້າຫັ້ນນະ ກໍບໍ່ໄດ້ເນາະ. ແມ່ນ ເພາະວ່າເຮົາກໍອາຍຸຫຼາຍແລ້ວເດ້. ຫຍັງບໍ່ໄດ້ຫຍັງກໍໃຫ້ພໍກຸ້ມຢູ່ກຸ້ມກິນເນາະ. ເພາະວ່າເຮົາກໍມີຄອບຄົວແລ້ວ ເຮົາກໍຕ້ອງເຮັດໃຫ້ຊີວິດດີຂຶ້ນ. ແມ່ນຫັ້ນແຫຼະ ເພາະວ່າຊ່ອຍກັນສອງຄົນເນາະ. ແມ່ນແຫຼະ ມາແວ່ຫານ້ອງໄພ້ກັບນ້ອງຊາຍ ໄດ້ຍິນວ່າປົບຝົນຄືນນີ້ ໄປຢູ່ນຳສາວສາກໍບໍ່ໄປ ປົບປະຮອດລາວລາວວ່າ. ຢ້ານແລ້ວ ເຮົາສັງກະສີລາວເຄີຍໄປ. ສັງກະສີລາວເຄີຍໄປ. ມັນກໍບໍ່ໄດ້ເປັນຫຍັງ ເພາະວ່າມັນກໍບໍ່ໄດ້ຕີງຊັ້ນແຫຼະ. ແມ່ນຫັ້ນແຫຼະ ແຕ່ສັງກະສີເລັກໆນ້ອຍໆ ມັນດັງຊື່ໆເນາະ ຫາກຢ້ານ. ມາແປງເອົາ. ກະຢ່າງດອກ ບໍ່ເກັ່ງລາວກໍພໍແປງໄດ້ຢູ່ ພີ່ນ້ອງ ເພິ່ນແປງຄາວດຽວ. ແປງເອົາພໍໄດ້ຢູ່ແລ້ວກໍແລ້ວ. ຈັ່ງໃດຄລິບນີ້ກໍຂໍຈົບຄລິບກ່ອນພີ່ນ້ອງ. ນ້ອງໄພ້ເພິ່ນກໍຊິໄປກິນເຂົ້າແລ້ວ ຢູ່ເພິ່ນກໍບໍ່ໄດ້ກິນເຂົ້າເຊົ້າ ຢູ່ເພິ່ນເຮັດຖ່ານເດິກຄືນນີ້. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆ ເບິດທຸກທ່ານທີ່ໃຫ້ກຳລັງໃຈ. ສຳລັບຄລິບນີ້ກໍລາແລ້ວເດີພີ່ນ້ອງເດີ ສະບາຍດີ.